ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາເບິ່ງສິ່ງທີ່ໜ້າສົນໃຈ ແລະ ມີຄວາມໂດ່ງດັງໄປທົ່ວໂລກ, ໂດຍສະເພາະແມ່ນການເດີນທາງ ຫຼືວ່າການຍ່າງຂອງພະສົງ 19 ອົງ ຈາກຫຼາຍປະເທດ ເຊັ່ນ ປະເທດລາວ, ປະເທດໄທ, ປະເທດຫວຽດນາມ ແລະ ປະເທດໄຕ້ຫວັນ ໄດ້ພາກັນຍ່າງ 120 ມື້ ກັບໄລຍະທາງ 3700 ກວ່າກິໂລ. ການຍ່າງຄັ້ງນີ້ຈຸດປະສົງເພື່ອສັນຕິພາບ ແລະ ຄວາມເມດຕາ, ຮັບຄວາມສົນໃຈ ຫຼືວ່າມີຄວາມສົນໃຈໃຫ້ແກ່ຊາວຕ່າງປະເທດ, ໂດຍສະເພາະຜູ້ທີ່ອາໄສຢູ່ປະເທດອາເມລິກາ. ບໍ່ວ່າຄົນລາວ ຫຼື ຄົນເອເຊຍ ຫຼື ຄົນຕ່າງປະເທດ ກໍໃຫ້ຄວາມສົນໃຈຕໍ່ກັບການຍ່າງຂອງພະສົງຄັ້ງນີ້. ເຊິ່ງການຍ່າງຄັ້ງນີ້ກໍໃຊ້ເວລາຍ່າງ 10 ລັດຂອງສະຫະລັດອາເມລິກາ ແລະ ການຍ່າງໄປແຕ່ລະລັດກໍສ້າງຄວາມສົນໃຈໃຫ້ແກ່ພໍ່ແມ່ປະຊາຊົນທີ່ດຳລົງຊີວິດຢູ່ປະເທດອາເມລິກາ ໃຫ້ຄວາມນັບຖື ແລະ ຕ້ອນຮັບຢ່າງເຕັມທີ່ ແລະ ດ້ວຍຄວາມເຫັນຄວາມຕັ້ງໃຈຂອງພະສົງທີ່ຍ່າງເພື່ອສັນຕິພາບ. ເຊິ່ງການຍ່າງກໍພົບຄວາມຫຍຸ້ງຍາກລຳບາກຫຼາຍ, ແຕ່ພະສົງເອງກໍພາກັນຕັ້ງໃຈຍ່າງເພື່ອສ້າງສັນຕິພາບ, ເພື່ອໃຫ້ທຸກຄົນທົ່ວໂລກມີຄວາມເມດຕາ, ມີຄວາມສັນຕິພາບ, ມີຄວາມສາມັກຄີ, ມີຄວາມຫ່ວງໃຍໃສ່ໃຈເຊິ່ງກັນແລະກັນ. ແລະ ການເດີນຄັ້ງນີ້ແມ່ນເລີ່ມເດີນໃນວັນທີ 26 ຕຸລາ ປີ 2025 ເຊິ່ງເລີ່ມຈາກລັດເທັກຊັສ ຜ່ານໄປ 10 ລັດ ຈົນໄປຮອດວໍຊິງຕັນ ດີຊີ ຢູ່ສະຫະລັດອາເມລິກາ. ທ່າມກາງການຍ່າງຢູ່ໃນປະເທດອາເມລິກາ ສ້າງຄວາມສົນໃຈຫຼາຍໄປທົ່ວໂລກ ແລະ ສື່ມວນຊົນກໍໃຫ້ຄວາມສຳຄັນ ແລະ ກະຜູ້ອຳນວຍຄວາມສະດວກ ຫຼືວ່າເຈົ້າໜ້າທີ່ກໍເຂົ້າມາໃຫ້ຄວາມອຳນວຍຄວາມສະດວກໃນການເດີນທາງ ພາຍຫຼັງໄດ້ເກີດອຸບັດຕິເຫດ, ເຊິ່ງໄດ້ເກີດອຸບັດຕິເຫດໃນການຍ່າງກາງຄືນ, ລົດມາຕຳທາງຫຼັງຂອງການຍ່າງຂອງພະສົງ, ກໍມີພະສົງຄົນໜຶ່ງກໍໄດ້ເກີດອຸບັດຕິເຫດ ແລະ ກໍເສຍຂາໄປຂ້າງໜຶ່ງ. ແຕ່ການເຈັບໃນຄັ້ງນີ້ເພິ່ນກໍບໍ່ເອົາໂທດເອົາໄພ ຫຼື ບໍ່ເອົາຜິດນຳຜູ້ມາຕຳ ຫຼືວ່າຍົກໂທດໃຫ້. ສະນັ້ນກໍເປັນຈິດໜຶ່ງເຮັດໃຫ້ຄົນທົ່ວໂລກຊາບຊຶ້ງ ຫຼືວ່າເຫັນຄວາມມຸ່ງມາດປາດຖະໜາຂອງພະສົງທີ່ມີຈິດໃຈເຜື່ອແຜ່ ແລະ ຢາກໃຫ້ໂລກມີຄວາມສັນຕິພາບ, ມີຄວາມຮັກ ແລະ ມີຄວາມຫ່ວງໃຍກັນ. ສະນັ້ນການຍ່າງຄັ້ງນີ້ຈຶ່ງເປັນການຍ່າງໄລຍະໄກ 3700 ກວ່າກິໂລ ແລະ ໃຊ້ເວລາໃນການຍ່າງກໍ 120 ມື້. ສະນັ້ນການຍ່າງຄັ້ງນີ້ກໍພົບຄວາມຫຍຸ້ງຍາກຫຼາຍດ້ານ ເພາະວ່າເພິ່ນຍ່າງດ້ວຍຕີນ ແລ້ວການຍ່າງຄັ້ງນີ້ກໍເຮັດໃຫ້ມີຄວາມລຳບາກໃນການເດີນທາງ. ແຕ່ແນວໃດກໍຕາມ, ອຸປະສັກດັ່ງກ່າວກໍບໍ່ສາມາດຢຸດຢັ້ງຈິດໃຈຂອງພະສົງທີ່ເພິ່ນມີຄວາມຕັ້ງໃຈຈະຍ່າງໃຫ້ຕາມເປົ້າໝາຍທີ່ວາງໄວ້. ຍ່າງຄັ້ງນີ້ສ້າງຄວາມສົນໃຈຫຼາຍໃຫ້ກັບພໍ່ແມ່ປະຊາຊົນ ແລະ ໂດ່ງດັງໄປທົ່ວໂລກ ເພື່ອໃຫ້ມີຈິດສຳນຶກວ່າຊາວພຸດກໍໃຫ້ຄວາມສຳຄັນຫຼາຍຕໍ່ກັບຄວາມເປັນມາ ແລະ ຄວາມສ້າງສັນຕິພາບ ແລະ ຄວາມຮັກແພງຫ່ວງໃຍເຊິ່ງກັນແລະກັນ. ຖືວ່າຄລິບນີ້ກໍເປັນຄລິບໜຶ່ງ ຢາກໃຫ້ແຟນຄລັບຮັບຊົມວ່າມີຄວາມເປັນມາແນວໃດ ແລະ ເປັນຫຍັງຄົນຈຶ່ງໃຫ້ຄວາມສຳຄັນຕໍ່ກັບການຍ່າງຄັ້ງນີ້ຂອງພະສົງ 19 ອົງ. ຂໍຂອບໃຈ. Good evening, everyone. We are here at the borderline of Georgia state line, and we are here saying goodbye to Alabama. Thank you so much for all the love and all the hospitality that you have given us. Thank you, Texas, Louisiana, Mississippi, Alabama, for all those love. Thank you to all the troopers department, to sheriff department, and police department, to all the department that have been supported us to get to this point. It means a lot to us, and together we will walk for peace. And this is the flowers of peace, I guess, because it's a white color. White colors represent for pure. It's very pure. The purest our mind is, the more peace we have. So this is for everyone from Texas to here, and for all those people who have followed us online or abroad. Thank you so much. May you all be well, happy, and peaceful. And tonight and today is still our peaceful day. Namo Buddhaya. Thank you. Okay, can everybody back up so I can take a picture? Back up, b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 ack up.